ເປັນຫຍັງຄົນເຮົາຈຶ່ງໃຊ້ຊີວິດໃນແບບທີ່ຄົນອື່ນກຳນົດໃຫ້ ທັງໆທີ່ຊີວິດເປັນຂອງຕົວເຮົາ, ເຮົາເປັນຜູ້ກຳນົດເອງ? ເປັນຫຍັງເຮົາຈຶ່ງໃຊ້ຊີວິດໃນແບບທີ່ຄົນອື່ນຕ້ອງການ? ເປັນຫຍັງຄືບໍ່ໃຊ້ໃນແບບທີ່ຕົວເອງຕ້ອງການ? ມາຖາມແບບນີ້ ບຸນຈືດກໍຢາກຈະຕອບວ່າ ການໃຊ້ຊີວິດທຸກຄົນບໍ່ຈຳເປັນໃຫ້ຖືກໃຈຄົນອື່ນ, ໃຊ້ໃນແບບທີ່ຕົວເອງໃຊ້, ບໍ່ຝືນກັບການຕັດສິນໃຈຂອງຄົນອື່ນ, ໃຊ້ໃນແບບທີ່ເຮົາເປັນນີ້ແຫຼະ. ບໍ່ວ່າອີ່ຫຍັງຈະເກີດຂຶ້ນ, ເຮົາຕ້ອງແກ້ໄຂມັນໄດ້, ຍອມຮັບທຸກຢ່າງທີ່ເກີດຂຶ້ນໃນຊີວິດ. ບໍ່ວ່າຊິເຈີຫຍັງໃນຊີວິດ, ເຮົາຄວນໃຊ້ຊີວິດໃຫ້ມີສະຕິ. ການທີ່ເຮົາຢູ່ໃນໂລກໃບນີ້ ມັນອາດຈະໃຊ້ເວລາບໍ່ຫຼາຍ, ເຮົາຄວນໃຊ້ຊີວິດໃນແບບທີ່ເຮົາເປັນນີ້ແຫຼະ, ໃຊ້ໃຫ້ມີຄວາມສຸກ. ຄຳວ່າຊີວິດ ມັນເປັນເລື່ອງລາວອີກເລື່ອງໜຶ່ງທີ່ເຮົາໄດ້ພົບເຫັນໃນຊີວິດຈິງ. ບໍ່ວ່າເຮົາຊິເຈີອີ່ຫຍັງຕ່າງໆໃນຊີວິດ, ມັນເປັນບົດຮຽນ, ມັນເປັນປະສົບການທີ່ເຮົາພ້ອມທີ່ຈະຮັບມືໄປກັບມັນ. ທຸກຄົນຢ່າໄປຝືນໃຊ້ຊີວິດໃນແບບທີ່ຄົນອື່ນກຳນົດໃຫ້. ເຮົາເກີດມາໃນຊາດນີ້, ເຮົາຄວນໃຊ້ຊີວິດໃນແບບທີ່ເຮົາເປັນນີ້ແຫຼະ. ໃຫ້ທຸກຄົນຈົ່ງໃຊ້ຊີວິດໃນແບບທີ່ຕົວເອງເປັນ, ຢ່າຝືນກັບຄຳເວົ້າຂອງຄົນອື່ນ. ໃຊ້ຊີວິດໃຫ້ມີຄວາມສຸກ, ແລ້ວການໃຊ້ຊີວິດຂອງເຮົາຈະເບົາຂຶ້ນໃນແບບທີ່ເຮົາເປັນ, ໂດຍທີ່ບໍ່ຕ້ອງແຄໃຜທັງນັ້ນ. ຄວນໃຊ້ຊີວິດໃນແບບທີ່ເຮົາມີ, ໃຊ້ໃຫ້ເຕັມທີ່, ໃຊ້ໃຫ້ມີຄວາມສຸກ, ບໍ່ຕ້ອງໄປສົນໃຈຄົນອື່ນວ່າເຂົາຄິດແບບໃດກັບເຮົາ. ການທີ່ເຮົາຮູ້ຊີວິດຂອງຕົວເອງ ມັນເປັນສິ່ງທີ່ດີທີ່ສຸດສຳລັບເຮົາ. ມັນເປັນສິ່ງທີ່ເຮົາຮູ້ຕົວຄົນດຽວວ່າເຮົາຕ້ອງການແບບໃດໃນຊີວິດ, ເຮົາຈະໃຊ້ຊີວິດແບບໃດໃນຊີວິດ, ເຮົາເປັນຜູ້ເລືອກເອງ, ຄົນອື່ນເຂົາບໍ່ສົນໃຈ.